ຄົນທີ່ກຳລັງຕິດຕາມຊົມຢູ່ໃນຂະນະນີ້ເນາະ. ມື້ນີ້ເອງກໍເປັນມື້ວັນເສົາທີ 28 ກັນຍາ ປີ 2024 ເນາະ. ຕອນນີ້ກໍເວລາ 13 ໂມງ 3 ນາທີ ອາຈານມີໂອກາດດີໄດ້ມານຳສະເໜີບົດເລກເນາະ ທີ່ກ່ຽວພັນຢູ່ໃນບົດທີ 17 ຂອງວິຊາຄະນິດສາດຊັ້ນ ມ.7 ເນາະ. ເຊິ່ງກໍຈະໄດ້ນຳໃຊ້ຄວາມຮູ້ເກົ່າທີ່ເຮົາຮຽນມາຢູ່ໃນຂັ້ນ ມ.6 ເຊັ່ນດຽວກັນເນາະ, ຈະເປັນບົດທີ 18 ນີ້ແຫຼະ ຖ້າວ່າອາຈານຈື່ບໍ່ຜິດເນາະ. ກະບົດເລກທີ່ອາຈານນຳມາຝາກມື້ນີ້ກະມີຢູ່ວ່າ ຈົ່ງຊອກຄ່າໃຫຍ່ສຸດ ແລະ ຄ່ານ້ອຍສຸດຂອງຕຳລາ f(x) ເທົ່າກັບກົດກຳລັງ 2x ລົບ sin x ບວກ 8 ເນາະ. ຢູ່ໃນນີ້ເຮົາຈະຕ້ອງໄດ້ໄປຜັນປ່ຽນໃຫ້ມັນເປັນຕຳລາດຽວກ່ອນເນາະ. ກະຈຸດປະສົງຂອງບົດເລກບົດນີ້ກະຈະໄດ້ຊອກຢູ່ສອງຄ່າ ຄືຄ່າໃຫຍ່ສຸດກັບຄ່ານ້ອຍສຸດເນາະ. ຈາກບົດເລກທີ່ເຮົາມີເນາະ ກະຄືແນວນີ້ ກະໄປອີງຕາມ sin ກຳລັງ 2x ບວກໃຫ້ກົດກຳລັງ 2x ເທົ່າກັບ 1 ນີ້ເນາະ. ຈາກສູດນີ້ເຮົາກະໄປຖອນເອົາຄ່າຂອງກົດເນາະ, ຄ່າຂອງກົດກຳລັງ 2x ນີ້ເທົ່າກັບ 1 ລົບ sin ກຳລັງ 2x. ເມື່ອໄດ້ຄ່າຂອງກົດແລ້ວກໍມາແທນໃສ່ຕຳແໜ່ງຂອງກົດບ່ອນນີ້ເນາະ, ກະຈະໄດ້ຕຳລາ f ກາຍມາເປັນ 1 ລົບໃຫ້ sin ກຳລັງ 2x ລົບໃຫ້ sin x ບວກ 8 ນີ້ເນາະ. ຫຼັງຈາກນັ້ນແລ້ວ 1 ກັບ 8 ນີ້ບວກກັນກໍຈະກາຍເປັນຢູ່ 9 ເນາະ, ຈະກາຍເປັນ 9. ຫຼັງຈາກທີ່ວ່າເຮົາໄດ້ຢູ່ໃນຮູບຮ່າງນີ້ແລ້ວ ເຮົາກໍສັງເກດເຫັນວ່າຕຳລາ f ນີ້ຈະມີຄ່າໃຫຍ່ສຸດເນາະ. ຍ້ອນຫຍັງ? ກໍຍ້ອນວ່າສຳປະສິດຂອງ sin ກຳລັງ 2 ນີ້ເປັນຄ່າລົບເນາະ, ອີງຕາມບົດຮຽນບົດທີ 18 ຂອງຄະນິດສາດຊັ້ນ ມ.6 ທີ່ວ່າເຮົາເຄີຍຮຽນມາຫັ້ນເນາະ. ກໍຖືວ່າຖ້າວ່າສຳປະສິດຂອງ sin ກຳລັງ 2x ນີ້ເປັນຄ່າລົບເນາະ, ຕຳລາ f ກໍຈະມີຄ່າໃຫຍ່ສຸດເນາະ. ຊັ້ນຈາກບົດນີ້ເຮົາກໍໄປແຍກເອົາລົບນີ້ອອກເປັນສ່ວນຄູນເນາະ, ກໍຈະໄດ້ຢູ່ sin ກຳລັງ 2x ບວກໃຫ້ sin x ເນາະ, ແລ້ວກໍໄປນຳໃຊ້ເອກະຜົນ ຫຼືວ່າໄປອີງຕາມເອກະຜົນຜົນຈື່ a ບວກ b ກຳລັງ 2 ເທົ່າກັບ a ກຳລັງ 2 ບວກ 2ab ບວກ b ກຳລັງ 2 ນີ້ເນາະ. ເພາະວ່າເຮົາຈະຜັນປ່ຽນຈາກຮູບນີ້ນະເນາະ ໃຫ້ມາເປັນຮູບຮ່າງຂອງ a ບວກ b ກຳລັງ 2 ເນາະ, ເພາະວ່າເຮົານຳໃຊ້ບົດຮຽນບົດທີ 18 ຢູ່ໃນຊັ້ນ ມ.6 ມາແກ້ຢູ່ໃນບົດນີ້ນະເນາະ. ຊັ້ນຖ້າວ່ານ້ອງໃດບໍ່ຈື່ກໍມີແຕ່ວ່າໃຫ້ໄປອ່ານບົດຮຽນບົດທີ 18 ຢູ່ໃນຄະນິດສາດ ມ.6 ຫັ້ນຄືນຕື່ມອີກ ຕົວນີ້ນະເນາະ. ເຮົາຊິຜັນປ່ຽນໄດ້ແນວໃດ? ກໍໝາຍຄວາມວ່າຢູ່ໃນນີ້ເຮົາມີ a ກຳລັງ 2 ບວກ 2ab ແຕ່ວ່າມັນບໍ່ມີບວກ b ກຳລັງ 2 ເຮົາຈະຕ້ອງໄດ້ໄປບວກ b ກຳລັງ 2 ເຂົ້າເນາະ, ໂດຍທີ່ວ່າເຮົາຕ້ອງໄດ້ໄປຄຳນຶງເຖິງຄ່າຂອງ b ກ່ອນ. ຄຳນຶງຢູ່ບ່ອນໃດເນາະ? ຕາມສູດນີ້ມັນຈະເປັນ 2ab ນີ້ນະເນາະ. ຊັ້ນເມື່ອເຮົາຢາກຜັນປ່ຽນໃຫ້ມັນຢູ່ໃນຮູບຮ່າງນີ້ ກໍສະແດງວ່າເອົາ 2 ນີ້ເປັນຫຼັກໄວ້ກ່ອນເນາະ. ເຮົາຕ້ອງຄິດວ່າເອົາ 2 ຄູນຫຍັງມັນອອກ 1 ເນາະ, ກໍມີແຕ່ວ່າ 2 ຄູນໃຫ້ 1 ສ່ວນ 2 ເນາະ. ເມື່ອເຮົາບວກ b ກຳລັງ 2 ຫຼືວ່າບວກ 1 ສ່ວນ 2 ກຳລັງ 2 ເຂົ້ານີ້ນະ ກໍຕ້ອງໄດ້ລົບອອກເນາະ, ຕ້ອງໄດ້ລົບອອກ. ຫຼັງຈາກນັ້ນແລ້ວ ເຮົາກໍຜັນປ່ຽນໄປໃຫ້ຢູ່ໃນຮູບຮ່າງຂອງ a ບວກ b ກຳລັງ 2 ນີ້ ນີ້ກໍຄື sin x ນີ້ເປັນຄ່າຂອງ a 1 ສ່ວນ 2 ກໍເປັນຄ່າຂອງ b ເນາະ. ກໍຖືວ່າເຮົາໄດ້ຕົວນີ້ເນາະ, ຖືວ່າເຮົາໄດ້ແລ້ວ. ຫຼັງຈາກນັ້ນເຮົາກໍຄູນເຄື່ອງໝາຍລົບນີ້ເຂົ້າໄປໃນວົງເລັບເນາະ, ຈາກລົບ 1 ສ່ວນ 4 ເນາະ. ຕົວນີ້ເຮົາຄືຊິບໍ່ງົງເນາະ, ລົບ 1 ສ່ວນ 4 ຕົວນີ້ໄດ້ມາຈາກໃສ? ກໍແມ່ນໄດ້ມາຈາກ 1 ສ່ວນ 2 ກຳລັງ 2 ເນາະ. ກະ 1 ກຳລັງ 2 ກໍເປັນ 1, 2 ກຳລັງ 2 ກໍເປັນ 4 ເນາະ. ແຕ່ວ່າຂັ້ນຕອນນີ້ເຮົາຄູນລົບເຂົ້າໄປນີ້ ຕົວນີ້ຈະຕິດລົບ ແລະ 1 ສ່ວນ 4 ນີ້ຈະ ຈາກລົບນີ້ຈະກາຍເປັນບວກ ບວກ 9 ກໍຍັງຄືເກົ່າ ຕົວນີ້ເນາະ. ຫຼັງຈາກນັ້ນແລ້ວກໍເອົາ 1 ສ່ວນ 4 ບວກ 9 ກໍຈະໄດ້ຢູ່ 37 ສ່ວນ 4 ເນາະ, ກໍສະແດງວ່າຄ່າໃຫຍ່ສຸດກໍຈະເປັນ 37 ສ່ວນ 4. ຕໍ່ໄປກໍມີແຕ່ໄປຊອກຫາຄ່ານ້ອຍສຸດເນາະ, ໂດຍທີ່ວ່າອີງໃສ່ຄ່າຂອງຕຳລາ sin ຫັ້ນຈະນອນຢູ່ໃນລະຫວ່າງລົບ 1 ຫາ 1 ຫັ້ນນະເນາະ, ກໍຈະບໍ່ຕ່ຳກວ່າລົບ 1 ແລ້ວກໍບໍ່ສູງກວ່າ 1. ແຕ່ວ່າໃນເບື້ອງຕົ້ນເຮົາຕ້ອງໄດ້ໄປແທນ ຄ່າ sin x ເທົ່າກັບ -1 ນີ້ເນາະ ໃສ່ຕຳແໜ່ງ f ກະຕົວນີ້ຈະເປັນຕຳແໜ່ງ -1 ເນາະ ແທນຕຳແໜ່ງຂອງ sin x ຮະ ເພາະວ່າໃນເວລານີ້ເຮົາໃຫ້ sin x ເທົ່າກັບ -1 ເດ້ ກະ -1 ບວກ 1 ສ່ວນ 2 ກະຈະໄດ້ຢູ່ -1 ສ່ວນ 2 ເນາະ -1 ສ່ວນ 2 ກຳລັງສອງ ກະຈະໄດ້ຢູ່ 1 ສ່ວນ 4 ເນາະ ແຕ່ວ່າຍັງຕິດຄ່າລົບຢູ່ຄືເກົ່າ ເພາະວ່ານອກວົງເລັບມັນຕິດຄ່າລົບເດ້ ກໍສະແດງວ່າຢູ່ໃນນີ້ຈະໄດ້ເອົາ -1 ສ່ວນ 4 ບວກໃຫ້ 37 ສ່ວນ 4 ນີ້ ການບວກລົບເລກສ່ວນພວກເຮົາກໍຄືຊິຮູ້ເນາະ ພູດມັນຄືກັນ ແລ້ວເຮົາກໍສາມາດຄຳນວນໄດ້ເລີຍເນາະ ກໍຄືວ່າເອົາ 37 ນີ້ໄປລົບໃຫ້ 1 ເລີຍ ກໍຍັງເຫຼືອຢູ່ 36 36 ຫານ 4 ກໍຈະໄດ້ຢູ່ 9 ເນາະ ກະຍັງບໍ່ໝັ້ນໃຈວ່າມັນຈະເປັນຄ່ານ້ອຍສຸດຫຼືບໍ່ເນາະ ເຮົາກໍລອງໄປແທນ sin x ເທົ່າກັບ 1 ລອງເບິ່ງເນາະ ເວລາທີ່ວ່າເຮົາໄປແທນ sin x ເທົ່າກັບ 1 ເນາະ ຕຳແໜ່ງນີ້ກໍຈະເປັນ 1 ເຫັນບໍ່ 1 ບວກ 1 ສ່ວນ 2 ມັນກໍຈະອອກຢູ່ 3 ສ່ວນ 2 ເນາະ 3 ສ່ວນ 2 ກຳລັງສອງ ມັນກໍຈະອອກຢູ່ 9 ສ່ວນ 4 ເນາະ ກະພູດຂອງມັນຖືວ່າຄືກັນແລ້ວ ຄືເປັນພູດ 4 ຄືກັນເນາະ ກະສາມາດເອົາ 37 ນີ້ລົບໃຫ້ 9 ເລີຍ ກໍຍັງເຫຼືອຢູ່ 28 ສ່ວນ 4 ເນາະ ແຕ່ວ່າຕ້ອງຖືເຄື່ອງໝາຍບວກນີ້ເນາະ ເປັນຫຍັງກໍຖືເຄື່ອງໝາຍບວກ ເພາະວ່າ 37 ມັນເປັນຄ່າບວກເນາະ ມັນຈະຫຼາຍກວ່າ -9 ນີ້ເນາະ ສະນັ້ນຢູ່ໃນນີ້ 28 ຫານ 4 ກໍຈະໄດ້ຢູ່ 7 ນີ້ເນາະ ລະຫວ່າງ 7 ກັບ 9 ແນ່ນອນວ່າ 7 ນີ້ຈະນ້ອຍກວ່າ ສະນັ້ນຈຶ່ງສະຫຼຸບໄດ້ວ່າຕຳລາມີຄ່ານ້ອຍສຸດເທົ່າກັບ 7 ເນາະ ກະຖືວ່າເຮົາໄດ້ຄ່າຂອງຄ່າໃຫຍ່ສຸດ ແລ້ວກະຄ່ານ້ອຍສຸດ ຖືວ່າຄົບແລ້ວເນາະ ຄົບທັງສອງ. ສຳລັບນີ້ ການນຳສະເໜີວິທີແກ້ບົດເລກບົດນີ້ຂອງອາຈານກໍຖືວ່າສິ້ນສຸດລົງພຽງເທົ່ານີ້ ແລ້ວກະພົບກັນໃໝ່ໃນຄລິບຕໍ່ໄປຂອງອາຈານ. ສຳລັບມື້ນີ້ກະຂໍກ່າວຄຳວ່າສະບາຍດີ.